ສະບາຍດີທຸກຄົນ, ຕອນນີ້ເຮົາອອກມາຂາຍນ້ຳກ້ອນ ມາສົ່ງນ້ຳກ້ອນ. ມັນເປັນມື້ທີ່ຝົນຕົກ ມາຮອດຮ້ານແລ້ວກະຍັງບໍ່ໄດ້ເອົານ້ຳກ້ອນລົງເທື່ອນະ. ຖ້າໃຫ້ຝົນເອື້ອນແປັບໜຶ່ງກໍນັ່ງລໍຖ້າໃນລົດ. ຝົນຕົກແຮງອີ່ຫຼີເດີ້ ນ້ຳຖ້ວມຮ່ອງຖ້ວມທາງໝົດ. ຕອນເວລາ 7 ໂມງເຊົ້າຂອງມື້ນີ້. ໂອ້ ຝົນຕົກ ອອກໄປນອກໄປວຽກກໍຍາກພີ່ນ້ອງ. ໄປວຽກກັບມາແລ້ວກະກິນເຂົ້າສວຍ ທອດປານັ້ນແຫຼະ ທອດປາ ຈືນປາ ທອດປາເຂັງເດ້ ທອດປາເຂັງ ແລ້ວກະມີປາເຂັງ ປາຄໍ່ນະ. ພໍດີສຸກແລ້ວລະ ສຸກແລ້ວລະ. ກຽມຕັກໄປເສີບເດີ ຕັກໄປເສີບ. ນີ້ ໂອ້ ນ້ຳມັນຍັງຍ້ອຍ. ລູກຊາຍໄປໃສ່ເບັດຢູ່ອັນນີ້ເດ້ ທົ່ງນາໃກ້ໆເດ້ ທົ່ງນາໃກ້ໆເຮືອນນີ້ນະ ປາຄໍ່ ໂຕໃຫຍ່ເຕີບຢູ່ເດ້. ມາໆ ກິນເຂົ້າສວຍບາດນີ້. ຈອງລົງມາມື້ກ່ອນນີ້ເນາະ ໜຶ້ງເຂົ້າກໍຊິແຊບເນາະ ແຕ່ຫົວຫຼາຍຫຼາຍວ່າ. ຄ້າງປະໄວ້ ປະໄວ້ໃຫ້ນ້ຳມັນຍ້ອຍອອກໝົດກ່ອນ ໃຫ້ນ້ຳມັນອອກ. ທອດປາດີ ມີຄາງຄົກມາໃຫ້ທອດອີກລະ ກິນບໍ່ພໍ. ກິນບໍ່ພໍ ຄາງຄົກ ຈັບຄາງຄົກມາທອດ. ຖ່າຍໃໝ່ ເມື່ອກີ້ນີ້ມັນສັ່ນໂພດ. ເຮົາໃຊ້ໂທລະສັບຕັ້ງໃສ່ຂາຈັບຢູ່ອັນໜ້າລົດ ມັນສັ່ນເນາະ. ບາດນີ້ເຮົາຈະໃຊ້ມືຈັບຖ່າຍເອົາ ໜ້າຈະນິ່ງກວ່າ. ມາຕິດຕາມເບິ່ງນຳກັນເນາະ. ຕອນນີ້ເຮົາຢູ່ທີ່ຖະໜົນເຈົ້າອະນຸຕົວເນາະ ຖະໜົນຕົວນີ້ ທີ່ວ່າຕົງໄປໃສ່ໄຟແດງທົ່ງຂັນຄຳ ຈະຕົງອອກໄປໃສ່ສີຫອມພຸ້ນລະ. ຈື່ບໍ່ຜິດມັນເປັນຖະໜົນເຈົ້າອະນຸວົງບໍ່ນີ້? ໜ້າຈະແມ່ນເນາະ. ຕອນນີ້ເຮົາກໍຢູ່ທີ່ແຄມຂອງຂ້າງໆຮ້ານອາຫານສາມແຍກປາກປ່າສັກເນາະ ເຊິ່ງມັນຈະມີເປັນຮ້ານເບຍ ເປັນສາລາເບຍນະ ແລ້ວກໍມີພວກດົນຕີໂຟກຊອງທີ່ກຳລັງຫຼິ້ນເພງ ຫຼິ້ນເພງເສກໂລໂຊເລີຍ. ໂອ້ໂຫ ໃສ່ບັນຍາກາດເຕັມທີ່ເລີຍ. ຫາກມີເຮົາຈະມີນາຍ ຮ່ວມທາງໄມ່ມີໄວ້ຫວັ່ນ ວ່າຊັ້ນ. ອັນນີ້ເຮົາຢືນຢູ່ຂ້າງໆນີ້ ອັນນີ້ເຂົາເອີ້ນອີ່ຫຍັງ ກອງເລຂາຄະນະກຳມະການ ກຳມາທິການແມ່ນ້ຳຂອງສາກົນ Mekong River Commission ນະ Secretariat ຮາດໂດ ໂອ້ ເອົາ ອ່ານອອກ ວຽນທຽນ ອ່ານອອກແຕ່ທາງໄທນະ ວຽນທຽນ.